ບ່າວໂອລິລະວ່າຊິອັນນັ້ນເລີຍເນາະ ພີ່ນ້ອງເນາະ ອັນຊິພາຂຶ້ນໄປເຊັນເລື່ອງທີ່ດິນທີ່ດອນເລີຍນະ ເຮົາຈັ່ງງ່າຍເນາະ ພີ່ນ້ອງເນາະ. ເຊັນມື້ນີ້ ແບບວ່າຕອນແລງໆກະເຊັນໄດ້ ເພາະວ່າຫາການຈັດຕັ້ງນາຍບ້ານເພິ່ນ ແລ້ວກະໃຫ້ເພິ່ນເຊັນ ແລ້ວກະໃຫ້ຄ່າອັນນັ້ນເພິ່ນເນາະ ໃຫ້ຄ່າພາສີເພິ່ນ. ພາສີນີ້ກະຄືແບບວ່າຄ່າເພິ່ນເຊັນ ຄ່ານ້ຳມິກນ້ຳປຶ້ມ ແຕ່ລະທຳນຽມຫັ້ນນະ ແຕ່ລະໝູ່ບ້ານກະຕ້ອງມີຢູ່ແລ້ວເນາະ ພີ່ນ້ອງ. ບໍ່ຮູ້ວ່າເພິ່ນຊິເອົາເທົ່າໃດ ແຕ່ລະໝູ່ບ້ານກະຕ້ອງມີຢູ່ແລ້ວ ດຽວນີ້ນະ ມີຢູ່ແລ້ວພີ່ນ້ອງເອີຍເນາະ. ແຕ່ວ່າເພິ່ນມາແລ້ວ ບ່າວໂອລິຊິໄປລັດເອົາຢູ່ອັນບ້ານນີ້ ບ້ານໂພນເດື່ອ ພີ່ນ້ອງເອີຍເນາະ ບ້ານໂພນເດື່ອ. ທີ່ຈະ ດຽວບ່າວໂອລິຊິໄປລັດເອົາ ເພິ່ນມາລະເອົາລູກໃພ້ ເບິ່ງ ບ່າວໂອລິຊິວ່າຈັ່ງໃດ. ເອົາເອື້ອຍຂອງຜົວນາງແຕນະ ພີ່ນ້ອງ ຜົວນາງແຕນີ້ມາເຮືອນຍ່າ ມາເຮືອນຍ່າ ມາເຮືອນຍ່າຢູ່ບ້ານນາໂພພີ້ນະ ພີ່ນ້ອງ ບ້ານສາວແພພີ້ລະ. ແລ້ວກະເພິ່ນມາຂຶ້ນເຮືອນຂຶ້ນຊານ ແລ້ວກະໄດ້ກັບເນາະ ພີ່ນ້ອງເນາະ. ເພິ່ນໄດ້ຂຶ້ນເຮືອນນະ ຢາດີກະເພາະ ພີ່ນ້ອງເອີຍເນາະ. ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ໄປນາບໍ່ນ້ອງແຕ? ຈັກໂມງຈັ່ງຊິໄດ້ນັ້ນນະ ສະຫຼຸບແລ້ວ? ຈັກໂມງຈັ່ງແລ້ວວຽກນະ? ກຳລັງອອກລົດແລ້ວ. ໂອ້ ກຳລັງອອກແຕ່ບ້ານໂພນນີ້. ບ້ານໂພນຫຼືບ້ານນາໂພ? ເອີ ບ້ານນາໂພ ກຳລັງອອກແຕ່ບ້ານນາໂພກີ້ນີ້ ເພາະວ່າຜະລິດມາສົ່ງໄພ້ແຫຼະ ໄດ້ເອົາໄພ້ເມືອຄືນຄືເກົ່າຫັ້ນນະ ເພາະວ່າລາວຢູ່ບໍ່ໄດ້. ອ້າວ ຄືວ່າຊັ້ນ? ເພາະວ່າລາວຢູ່ບໍ່ໄດ້ນະ ແບບ ເມື່ອ ມັນກະມີແນວຫັ້ນແຫຼະ ບ່າວບອດເອີຍ ມັນກະມີແນວແບບເປັນຮີດເປັນຄອງຫັ້ນນະ ມີຮີດມີຄອງ. ມີທັງຜົວລາວບໍ່? ຮີດເຂົາມັນແຮງຫັ້ນນະ. ເມືອທັງຜົວລາວບໍ່? ແມ່ນ ຜົວກະເມືອ. ພາກັນເອົາລົດອີສັງຫັ້ນນະ? ຮະ? ພາກັນເອົາລົດອີສັງມາ? ເອົາລົດຮອນໄດ ລົດອັນນັ້ນ. ເອີ. ເຈົ້າຊິມາເອົາຢູ່ນີ້ບໍ່? ເອົາຢູ່ໃສລະ? ຢູ່ວັງຈະບອກຫັ້ນແຫຼ້ວ. ເອີ ເຈົ້າຊິລົງກັບໃຜຢູ່ຫັ້ນນະ? ລົງກັບ ກັບຜົວເຈົ້າ ບອຍນີ້ແຫຼ້ວ. ເອີ ເຈົ້າລະຊິໄປນອນເຮືອນເອື້ອຍເທືອງເນາະ. ແມ່ນ. ໂອເຄ ຄັນອັນນັ້ນນະ ອ້າຍຊິໄປເອົາຢູ່ຫັ້ນແລ້ວ ເພາະວ່າ ຫຼືວ່າໃຫ້ເອົາຢູ່ເຊໂນບໍ? ອັນນີ້ເພິ່ນບອກເພິ່ນຈອດລົງຫັ້ນແລ້ວຫັ້ນນະ. ເອີ ໃຫ້ເພິ່ນຈອດລົງຫັ້ນກະໄດ້ ລົງຫັ້ນກະໄດ້ ຈັກໜ່ອຍອ້າຍຊິອອກໄປເອົາ ໄປລະໄປດົງແງວເນາະ. ໂອເຄ ໂອເຄ. ດຽວຮອດໂທຫາ. ໂອເຄ. ໂອເຄ. ເອົາ ພີ່ນ້ອງເນາະ ກ່ອນອື່ນກະສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກະຄືມື້ນີ້ເນາະ ທາງດ້ານອັນນັ້ນນະ ພີ່ນ້ອງເອີຍເນາະ ທາງດ້ານນ້ອງແຕນະມາຮອດແລ້ວເນາະ ພີ່ນ້ອງເນາະ. ນ້ອງແຕນະມາຮອດຈອດເຖິງແລ້ວວ່າຊັ້ນຊະ. ກະຄືບ່າວໂອລິລະວ່າຊິອັນນັ້ນເລີຍເນາະ ພີ່ນ້ອງເນາະ ອັນຊິພາຂຶ້ນໄປເຊັນເລື່ອງທີ່ດິນທີ່ດອນເລີຍນະ ເຮົາຈັ່ງງ່າຍເນາະ ພີ່ນ້ອງເນາະ. ເຊັນມື້ນີ້ ແບບວ່າຕອນແລງໆກະເຊັນໄດ້ ເພາະວ່າຫາການຈັດຕັ້ງນາຍບ້ານເພິ່ນ ແລ້ວກະໃຫ້ເພິ່ນເຊັນ ແລ້ວກະໃຫ້ຄ່າອັນນັ້ນເພິ່ນເນາະ ໃຫ້ຄ່າພາສີເພິ່ນ. ພາສີນີ້ກະຄືແບບວ່າຄ່າເພິ່ນເຊັນ ຄ່ານ້ຳມິກນ້ຳປຶ້ມ ແຕ່ລະທຳນຽມຫັ້ນນະ ແຕ່ລະໝູ່ບ້ານກະຕ້ອງມີຢູ່ແລ້ວເນາະ ພີ່ນ້ອງ. ບໍ່ຮູ້ວ່າເພິ່ນຊິເອົາເທົ່າໃດ ແຕ່ລະໝູ່ບ້ານກະຕ້ອງມີຢູ່ແລ້ວ ດຽວນີ້ນະ ມີຢູ່ແລ້ວພີ່ນ້ອງເອີຍເນາະ. ແຕ່ວ່າເພິ່ນມາແລ້ວ ບ່າວໂອລິຊິໄປລັດເອົາຢູ່ອັນບ້ານນີ້ ບ້ານໂພນເດື່ອ ພີ່ນ້ອງເອີຍເນາະ ບ້ານໂພນເດື່ອ. ທີ່ຈະ ດຽວບ່າວໂອລິຊິໄປລັດເອົາ ເພິ່ນມາລະເອົາລູກໃພ້ ເບິ່ງ ບ່າວໂອລິຊິວ່າຈັ່ງໃດ. ເອົາເອື້ອຍຂອງຜົວນາງແຕນະພີ່ນ້ອງ ຜົວນ້ອງແຕນີ້ມາເຮືອນຍ່າ ມາເຮືອນຍ່າ ມາເຮືອນຍ່າຢູ່ບ້ານນາໂພພີ້ນະພີ່ນ້ອງ ບ້ານສາວແພພີ້ລະ. ແລ້ວກະເພິ່ນມາຂຶ້ນເຮືອນຂຶ້ນຊານ ແລ້ວກະໄດ້ກັບເນາະພີ່ນ້ອງເນາະ. ເພິ່ນໄດ້ກິນເຮືອນນະ ຢາດີກະເພາະພີ່ນ້ອງເອີຍເນາະ. ບ່າວໂອລິກິນຕະຫຼອດ ມັນກະເພາະບໍ່ດີ ລະເລີຍຊິອອກໄປລັກເອົາລາວໄປເບິ່ງໝາກແງວ ລາວວ່າຊິໄປນອນຢູ່ເຮືອນສາວເທືອງຫັ້ນ ຂ້າງໆດິນຕອນໄມ້ຫັ້ນລະພີ່ນ້ອງ ນອນຢູ່ຫັ້ນລະ ໃຫ້ນອນຢູ່ຫັ້ນກ່ອນວ່າຊັ້ນຊະ. ສົມມຸດວ່າເຮົາບໍ່ໄດ້ເຊັນເພິ່ນມື້ນີ້ ເຮົາກໍນັດເພິ່ນມື້ອື່ນເນາະ. ເຊັນກໍຄື ບ່າວໂອລິໄດ້ຮັບພາລະກິດຈາກຜູ້ໃຫຍ່ເພິ່ນແລ້ວເນາະພີ່ນ້ອງເນາະ. ທີ່ດິນໃຫ້ໃຊ້ຊື່ໃຜແດ່? ໃຊ້ຊື່ກໍຄື ໜຶ່ງ ນ້ອງແຕ ສອງ ນ້ອງຕິກເນາະ ສາມ ນ້ອງມິກ ສາມຄົນ ແລ້ວກໍຊິເພີ່ມຊື່ບ່າວໂອລິເຂົ້າໄປນຳພີ່ນ້ອງເນາະ ຊິເພີ່ມຊື່ບ່າວໂອລິເຂົ້າໄປນຳ ແລ້ວກໍວົງເລັບໄວ້ພີ່ນ້ອງເນາະ ວົງເລັບໄວ້ວ່າ ບຸກຄົນໃດກໍຫ້າມຂາຍ ຖ້າບໍ່ໄດ້ຮັບອະນຸຍາດຈາກຜູ້ໃຫຍ່ທີ່ຊື້ດິນຕອນນີ້ ແລ້ວກໍວົງເລັບຊື່ເພິ່ນເນາະ. ຊ່ຳນັ້ນພີ່ນ້ອງເນາະ ແລ້ວກໍໃຫ້ນາຍບ້ານເພິ່ນຈ້ຳກາໃຫ້ ກໍຄືເປັນອັນເສັດພິທີເນາະພີ່ນ້ອງເນາະ. ກໍຄືວ່າໂອເຄຊ່ຳນັ້ນລະ ບ່າວໂອລິວ່າ ເພາະວ່າສຳຄັນກໍຄືອັນລາຍເຊັນພໍ່ບ້ານນີ້ແຫຼະ ເພາະວ່າເພິ່ນເປັນຫຍັງເພິ່ນກໍຮັບປະກັນໃຫ້ໃນລາຍເຊັນໂຕນັ້ນ ເພິ່ນຮັບຮູ້ນຳແລ້ວ ແລ້ວເຮົາກໍເສຍຄ່າທຳນຽມໃຫ້ເພິ່ນເນາະ. ສະຫຼຸບແລ້ວກໍທີ່ດິນນະຕ້ອງມີຊື່ບ່າວໂອລິພ່ວງຢູ່ນຳພີ່ນ້ອງເອີຍ. ອັນນີ້ກໍມັນບໍ່ໄດ້ແມ່ນໄດ້ວ່າເຮົາເວົ້າເອງນະພີ່ນ້ອງເອີຍເນາະ ຜູ້ຫຼັກຜູ້ໃຫຍ່ເພິ່ນເວົ້າ ຜູ້ຫຼັກຜູ້ໃຫຍ່ເພິ່ນເວົ້າໃຫ້ເອົາຊື່ບ່າວໂອລິແດ່ເຂົ້າໄປ ເພາະວ່າກັນວ່າຢ້ານຂາຍຫັ້ນນະພີ່ນ້ອງເນາະ. ບ່າວໂອລິເອງກໍຂາຍບໍ່ໄດ້ ແລ້ວກໍທາງນ້ອງແຕເອງກໍຂາຍບໍ່ໄດ້ ຖ້າມີໜັງສືໂຕນັ້ນຮັບຮອງໄວ້ແລ້ວເດ້ ໃຜກໍຂາຍບໍ່ໄດ້ ນອກຈາກຜູ້ໃຫຍ່ຊິອະນຸຍາດເນາະ. ຖ້າຜູ້ໃຫຍ່ອະນຸຍາດແລ້ວໄດ້ຂາຍພີ່ນ້ອງເອີຍເນາະ. ແບບນັ້ນນະພີ່ນ້ອງ ແບບນັ້ນຊື່ດອກ. ຢາກໃຫ້ FC ອັນເບິ່ງນຳກັນ ແລ້ວກໍໃຫ້ກຳລັງໃຈບ່າວໂອລິແດ່. ບ່າວໂອລິນີ້ເປັນຄົນຄິດຫຼາຍໄດ໋ພີ່ນ້ອງເອີຍ ຄິດຫຼາຍ. ນ້ອງແຕມາກໍຢ້ານນ້ອງແຕບໍ່ມີບ່ອນຢູ່ ມີບ່ອນຢູ່ ລາວຊິຢູ່ໄດ້ຈັກມື້ເນາະ ເຮືອນສາວເທືອງຫັ້ນນະ ລາວຊິຢູ່ໄດ້ຈັກມື້. ສົມມຸດວ່າມາອາໄສເພິ່ນຢູ່ກໍເນາະພີ່ນ້ອງເນາະ ແນວຢູ່ແນວກິນກໍບໍ່ມີ. ຫຼັງຈາກຂາຍທີ່ດິນທີ່ດອນແລ້ວເສັດແລ້ວນີ້ ບ່າວໂອລິນະຊິເອົາເງິນໃຫ້ນ້ອງແຕນະຈຳນວນໜຶ່ງເນາະ ຕາມເອື້ອຍເພິ່ນບອກຫັ້ນແຫຼະ ແລ້ວກໍໃຫ້ນ້ອງແຕນະໄວ້ໃຊ້ຊີວິດ ຫຼືວ່າລາວຢາກກັບກໍໃຫ້ລາວກັບ ຫຼືວ່າທາງບ່າວບອດບໍ ຫຼືວ່າຈັ່ງໃດ ເພິ່ນຢາກພາຂຶ້ນໄປຫຼິ້ນນຳພໍ່ຈ້ອຍ ກະແລ້ວແຕ່ເພິ່ນຊິຄຸຍກັນໂຕນັ້ນເນາະ. ເທື່ອລາວຢາກຂຶ້ນໄປຢາມພໍ່ລາວຫັ້ນນະພີ່ນ້ອງເນາະ ເພາະວ່າລົດລາງກໍເຂົ້າບ່າວບອດພຸ້ນແລ້ວ ເຂົ້າບ່າວບອດ ບ່າວອ້າຍລາວພາເພີນເນາະ. ກະເພິ່ນໜ້າຈະພາໄປຫຼິ້ນໄປອັນນັ້ນກ່ອນ ແລ້ວກໍຈະກັບກໍມີພີ່ນ້ອງເນາະ. ເຮົາກໍບໍ່ກັງວົນຄ່າໃຊ້ຈ່າຍ ສົມມຸດວ່າພາໄປນອນນຳພໍ່ຈ້ອຍຈັກມື້ໜຶ່ງຈັກໃດກໍໄດ້ພີ່ນ້ອງເນາະ ແລ້ວແຕ່ເພິ່ນໂຕນັ້ນຫັ້ນນາ ແລ້ວແຕ່ເພິ່ນ ເພາະວ່າແນວມັນເດ້ພີ່ນ້ອງເນາະ ແນວມັນຈັ່ງຊັ້ນ. ດີເດີ ແຈ້ງສ່ຳນັ້ນລະພີ່ນ້ອງ ມື້ນີ້ແຈ້ງ ບ່າວລິກໍແຈ້ງທາງ FC ແດ່ ທາງຜູ້ເພິ່ນຊົມແດ່ພີ່ນ້ອງເນາະ ວ່າດຳເນີນການແບບໃດ. ຖ້າທັນມື້ນີ້ ບ່າວລິກໍຊິເຊັນມື້ນີ້ ຈັກຊິເຊັນມື້ນີ້ແລ້ວ ການຖ່າຍຄລິບກໍເຮົາກໍໜ້າຈະຖ່າຍເອົາໃນບາງສ່ວນເນາະພີ່ນ້ອງເນາະ ແລ້ວກໍຊິເອົາເອກະສານມາໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງຂັ້ນຕອນເນາະ ເພາະວ່າຊື້ກໍຊື້ດິນບ່າວລິເອງ. ແນວໃດທ່ານຜູ້ຫຼັກຜູ້ໃຫຍ່ເພິ່ນກໍຮັບຮູ້ນຳຢູ່ແລ້ວ ວ່າການຈ່າຍເງິນຈ່າຍຄຳ ເຮົາກໍຈ່າຍໃຫ້ຕົວເອງເຮົາເອງຫັ້ນນະພີ່ນ້ອງເນາະ ຈ່າຍໃຫ້ຕົວເອງເຮົາເອງ ແລ້ວກໍເຫຼືອເທົ່າໃດກໍຈັ່ງບອກເພິ່ນ ວ່າການໃຊ້ຈ່າຍເປັນເທົ່າໃດເທົ່າໃດນະ ເພິ່ນວ່າຈັ່ງຊີ້. ຫຼັງຈາກທີ່ໄດ້ເຊັນຈົບເຫຼືອແລ້ວ ເຮົາກໍໄປຫາເສົາ ບັດນີ້ຫາເສົາແລ້ວ ເຮົາກໍຊື້ໄມ້ມາ ຊື້ໄມ້ກໍເຫຼັກມາ ເຫຼັກກະປອກກະປູ ແລ້ວກໍຫາຊ່າງມາເລີຍ ຊ່າງມາຂຶ້ນໂຄງ ແລ້ວກໍຊື້ຫຼັງຄາມາໃສ່ ຊື້ຝາມາໃສ່ ແປ້ນມາໃສ່ ກໍຖືວ່າເປັນອັນເສັດສົມບູນເນາະ. ແລ້ວກໍໃສ່ຮາວ ແລ້ວໃສ່ລູກກະຕິ່ງ ແລ້ວກໍເອົາສີທາ ແລ້ວກໍເທພື້ນແດ່ຈັກໜ້ອຍນະພີ່ນ້ອງ. ກໍຖືວ່າບໍ່ຍາກປານໃດ ຕາມບ່າວລິວ່ານະ ບໍ່ຍາກປານໃດເນາະ. ຖືວ່າ ເພາະວ່າເພິ່ນມັກຄົນສະອາດພີ່ນ້ອງເນາະ ທາງເອື້ອຍເພິ່ນນະ ເພິ່ນມັກຄົນສະອາດ. ຢາກໃຫ້ FC ຫັ້ນນະ ພີ່ນ້ອງເອີຍເນາະ ນີ້ລະ ເອົ້າ ດຽວບ່າວລິກໍຊິໄດ້ຕຽມຕົວໄປຮັບເພິ່ນແລ້ວພີ່ນ້ອງເນາະ ຕຽມຕົວໄປຮັບເພິ່ນແລ້ວ ເພາະວ່າເພິ່ນກໍອອກມາດົນເຕີບ ໜ້າຈະຮອດແລ້ວ. ໂອເຄ ໄປເບິ່ງນຳກັນພີ່ນ້ອງເນາະ. ເດີ ຂ້ອຍບໍ່ເຄີຍຄິດເຮັດຄລິບມາເວົ້າອີ່ຫຍັງຈັ່ງຊີ້ຈັກເທື່ອເດີ ແລ້ວຂ້ອຍ ຈັດການນະຄັບຜົມ. ຕອນແລກຜົມຄິດວ່າມາລາວນະ ແຕ່ວ່າປາກດີ ອອກປາກມານະ. ທຸກຄົນເຫັນຄລິບນີ້ ແປກ ເປັນຫຍັງຕ້ອງຫວັງມາກຂະໜາດນັ້ນ? ອັນນີ້ຂ້ອຍເວົ້າຈິງເດີ ຂ້ອຍເຂົ້າໄປສ່ອງເບິ່ງເຟສບຸກລາວນີ້ນະ ຂ້ອຍຮູ້ສຶກວ່າລາວບໍ່ມີຫຍັງດີເລີຍວ່າ ລາວບໍ່ເກັ່ງຫຍັງເລີຍວ່າ ນອກຈາກແບບຂູ່ຜູ້ນັ້ນຂູ່ຜູ້ນີ້ ຫຼໍ່ຫວັງມາກ ຫຼໍ່ເຮັດນິໄສເລວໆໃສ່ຜູ້ນັ້ນຜູ້ນີ້. ພວກເຈົ້າຮູ້ສຶກຈັ່ງໃດ? ອັນນີ້ກໍບໍ່ຮູ້ວ່າມີບັນຫາຫຍັງກັນເນາະ ກໍຮູ້ແຕ່ມັນບໍ່ໂອເຄເນາະ. ຄົນລາວເຮົາຫາເຊົ້າກິນຄ່ຳນະ ເຮັດວຽກນະ ຫຼັງສູ່ຟ້າໜ້າສູ່ດິນເນາະ. ຄຳວ່າຂູ່ເຂົາຂະໜາດນີ້ ຂ້ອຍຍອມເນາະ ເປັນຫຍັງບໍ່ເວົ້າເຂົາດີໆເນາະ. ເອົາ ຄລິບວິດີໂອນີ້ຂ້ອຍເປີດໃຫ້ຄົນລາວເຮົາເນາະ ມາຄອມເມັນມາເວົ້າກັນເບິ່ງ ມາແຊກັນເບິ່ງວ່າ ພວກເຈົ້າຮູ້ສຶກຈັ່ງໃດ? ພວກເຈົ້າໂອເຄບໍ່ທີ່ເຂົາ ຈັດການນະຄັບຜົມ. ເອົາ ພີ່ນ້ອງເນາະ ເບິ່ງຂ່າວ ບ່າວລິກໍໄດ້. ໄປພີ່ນ້ອງເນາະ ບາດນີ້ດຽວໃສ່ຜ້າປິດປາກໄປ ພາຍຖົງ. ອັນນີ້ໃບ ໂອເຄ ກຳລັງອອກໄປ. ຮັລໂຫຼ ຮອດແລ້ວເດ້ນີ້. ຖ້າຢູ່ນັ້ນແຫຼະ ຄາວດຽວ 2-3 ໂລໜຶ່ງ ກຳລັງອອກໄປ. ໂອເຄ ໂອເຄ. ພີ່ນ້ອງເນາະ ເຮົາກໍເດີນທາງກ່ອນ. ຖ້າແລ້ວມື້ນີ້ເຮົາກໍຊິເຮັດໃຫ້ມັນແລ້ວມື້ນີ້ພີ່ນ້ອງເນາະ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນກໍຢາກໃຫ້ມັນແລ້ວມັນທົ່ວວ່າຊັ້ນຊະ ໃຫ້ມັນແລ້ວມັນທົ່ວໂລດ. ບ່າວລິກເອງກໍຢາກໃຫ້ມັນແລ້ວມັນທົ່ວແຫຼະພີ່ນ້ອງເນາະ ເພາະວ່າດຽວນີ້ເຮົາຖືເງິນເພິ່ນໄວ້ຫຼາຍ ແລ້ວທົ່ວແລ້ວກໍອັນນັ້ນ. ແຕ່ມັນແລ້ວມື້ນີ້ ເຮົາກໍເຮັດແລ້ວມື້ນີ້ຊະ. ເຮົາຕ້ອງເຮັດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເຫັນພີ່ນ້ອງເນາະ ວ່າແບບໃດເຂົາກໍຈິງໃຈນະ. ເດີນທາງກ່ອນບາດນີ້ພີ່ນ້ອງເອີຍ ໄປເຮືອນບ່າວເນາະ ແກັດແມ່ນ້ອງທູທີເກັບໄວ້ຂາຍ. ອັນນີ້ໄດ້ເກັບຊຸມື້ພີ່ນ້ອງ ເຮົາເປັນຮ້ານຄ້າ ແລ້ວເວລາຄົນເອົາແລ້ວເຂົາກໍຖິ້ມຖົງຢາງທົ່ວໝົດທົ່ວ. ອອກໄປຮັບນ້ອງແຕພີ່ນ້ອງ ແລ້ວເຮົາກໍຊິອອກທາງດົງງຽວເລີຍ. ນີ້ກະຊອກກະຊານເຮົາກໍເອົາໄປເບິດແຫຼະ. ຖ້າທັນມື້ນີ້ເຮົາກໍຊິໃຫ້ມັນແລ້ວມື້ນີ້ຊະ ເພາະວ່າມັນກໍຫຼາຍວຽກເນາະພີ່ນ້ອງ. ທັນມື້ໃດເຮົາເອົາມື້ນັ້ນໂລດ. ຈັກໜ້ອຍ FC ວ່າເຮົາຊິດຶງໄວ້ຖ່າຍຄລິບອີກ. ບ່າວລີບໍ່ດຶງໄວ້ຖ່າຍຄລິບດອກ ບ່າວລີຫາ ງານຄືງານ ພີ່ນ້ອງເອີຍເນາະ ເຮົາຕ້ອງລຸຍ ວ່າຊັ້ນຊະ. ເວລາເຮົາດຶງໄວ້ຖ່າຍຄລິບຫຍັງ ມັນແຮ່ງມີດຣາມາ ຄັນເຮົາບໍ່ເຮັດຫຍັງກໍບໍ່ແນບນຽນ ບໍ່ໃຫ້ມັນ 100% ຫັ້ນນະ. ບ່າວລີມີລົດແກ່ອ້ອຍແບບນີ້ແຫຼະ ພີ່ນ້ອງ ຕ້ອງໄດ້ຄ່ອຍໄປເດ້ ໄກມັນບໍ່ໄດ້ ມັນໃຫຍ່. ບ່າວລີກໍຊິເອົາຊື່ບ່າວລີເຂົ້ານຳ ພີ່ນ້ອງ ຕາມເອື້ອຍເພິ່ນບອກ. ເວົ້າງ່າຍໆຊະ ເອື້ອຍເພິ່ນແບບວ່າຢາກໃຫ້ເຮົາເອົາຊື່ເຮົາເຂົ້ານຳ ປ້ອງກັນໄວ້ເນາະ. ບ່າວລີໄວ້ ເວົ້າເລີຍວ່າ ສົມມຸດວ່າໃຫ້ເປັນຊື່ບ່າວລີຜູ້ດຽວກໍບໍ່ຄັກອີກ ໃຫ້ເປັນຊື່ນ້ອງແຕກໍບໍ່ຄັກອີກ ຜູ້ດຽວນະ ພີ່ນ້ອງ ຕ້ອງລວມກັນ ວ່າຊັ້ນຊະ ມັນຈະເບິ່ງງາມເນາະ ພີ່ນ້ອງເນາະ. ເພາະວ່າ FC ກັງວົນຫຼາຍວ່າຢ້ານນ້ອງແຕນະຂາຍຫັ້ນນະ ເຮົາຕ້ອງປ້ອງກັນໄວ້ ເຮົາຕ້ອງຖ້າຜູ້ໃຫຍ່ບໍ່ອະນຸມັດນະ ເຮົາບໍ່ມີສິດຂາຍ. ມີລາຍລັກອັກສອນ ມີລາຍເຊັນທຸກເທື່ອ ຖີບນຳເນາະ. ເອົາ ພີ່ນ້ອງ ບາດນີ້ໂອເຄ ຈັ່ງໃດກໍທາງຄລິບນີ້ນະ ບ່າວລີອາດຊິໄດ້ຂໍໂຕກ່ອນ ພີ່ນ້ອງເນາະ ຊິໄດ້ອອກໄປຮັບນ້ອງແຕກ່ອນເນາະ. ສຳລັບຄລິບນີ້ຊິໄດ້ຂໍໂຕລາໄປກ່ອນ ຝາກພີ່ນ້ອງກົດໄລກົດຕິດຕາມເປັນກຳລັງໃຈໃຫ້ບ່າວລີຄືເກົ່າຄືເດີມ ພີ່ນ້ອງເນາະ ເພື່ອບໍ່ເປັນການເສຍເວລາ ກົດກະດິ່ງໄວ້ ແລ້ວກະກົດແຊໃຫ້ບ່າວລີແດ່ເດີ ພີ່ນ້ອງເນາະ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ ສະບາຍດີ.